ການກໍ່ສ້າງເອກະລັກຍີ່ຫໍ້ສິລະປະຂອງນະຄອນຮ່າໂນ້ຍ. ຫຼັງຈາກປະສົບຜົນສຳເລັດກັບລາຍການສິລະປະແຈວແລ້ວ, ນະຄອນຮ່າໂນ້ຍຍັງຄົງສືບຕໍ່ທົດລອງຮູບແບບລາຍການສະແດງໃໝ່ໆ ທັງດ້ານດົນຕີ, ລະຄອນເວທີ ແລະ ລະຄອນປັບປຸງ, ເຊິ່ງຈະຈັດຂຶ້ນໃນເດືອນສິງຫາ ແລະ ກັນຍາທີ່ຈະມາເຖິງນີ້. ການທົດລອງເຫຼົ່ານີ້ເປັນບາດກ້າວສຳຄັນໃນການສ້າງເອກະລັກດ້ານສິລະປະຂອງນະຄອນຫຼວງ. ສຽງພິນດ້ານເບົາ ແລະ ຄຸຍໄມ້ໄຜ່ ປະສານກັບຈັງຫວະບີດບັອກ ແລະ ດົນຕີອີເລັກໂທຣນິກ ສ້າງບັນຍາກາດທີ່ທັງຄຸ້ນເຄີຍ ແລະ ແປກໃໝ່ ໃນການຝຶກຊ້ອມຮອບສຸດທ້າຍຂອງລາຍການເລື່ອງລາວຮ່າໂນ້ຍ ໜຶ່ງມື້ທີ່ເປັນຮ່າໂນ້ຍ. ແທນທີ່ຈະເລົ່າເລື່ອງຮ່າໂນ້ຍຜ່ານຮູບພາບທີ່ຄຸ້ນເຄີຍ, ລາຍການໄດ້ເລືອກໃຊ້ພາສາຂອງດົນຕີ ເພື່ອຖ່າຍທອດຈັງຫວະຊີວິດຂອງນະຄອນຫຼວງ. ທ່ານ ຫວງແອງຕູ ສິນລະປິນໂຮງລະຄອນຂັບຮ້ອງ ແລະ ຟ້ອນລຳທັງລອງ ກ່າວວ່າ, ສຳລັບຂ້າພະເຈົ້າ ລາຍການນີ້ເປັນສິ່ງໃໝ່ຫຼາຍ, ມັນນຳເອົາພະລັງງານໃໝ່, ຄວາມທັນສະໄໝ ແລະ ແນວຄິດສ້າງສັນຂອງຜູ້ກຳກັບ ແລະ ນັກປະພັນເພງ ມິງຈີ ປະສານເຂົ້າກັບມໍລະດົກພື້ນເມືອງຂອງຮ່າໂນ້ຍ. ແທນທີ່ຈະເປັນການສະແດງແບບດັ້ງເດີມ, ເລື່ອງລາວຮ່າໂນ້ຍຖືກອອກແບບເປັນປະສົບການຫຼາຍປະສາດສຳຜັດ. ການເຕັ້ນ, ການສະແດງ ແລະ ອາຫານ ລ້ວນມີສ່ວນຖ່າຍທອດຈັງຫວະຊີວິດຂອງຮ່າໂນ້ຍ ໃນພື້ນທີ່ທີ່ຮອງຮັບຜູ້ຊົມພຽງແຕ່ 100 ຄົນຕໍ່ຄືນ. ນາງ ຟາມ ແຄງລິງ ນັກອອກແບບທ່າເຕັ້ນລາຍການເລື່ອງລາວຮ່າໂນ້ຍ ໜຶ່ງມື້ທີ່ເປັນຮ່າໂນ້ຍ ໄດ້ກ່າວວ່າ, ເມື່ອທ່ານເຂົ້າມາຮ່ວມການສະແດງ, ນອກຈາກໄດ້ຟັງບົດເພງ ແລະ ສຽງດົນຕີພື້ນເມືອງແລ້ວ, ທ່ານຈະໄດ້ຊົມການເຕັ້ນຮິບຮອບທີ່ປະສານກັບດົນຕີພື້ນເມືອງ. ນອກຈາກນັ້ນ, ຍັງຈະໄດ້ສຳຜັດສີສັນ ແລະ ຊິມລົດຊາດຂອງອາຫານຮ່າໂນ້ຍ. ປະສົບການນີ້ຈະເຂົ້າໃຈໄດ້ດີທີ່ສຸດເມື່ອມາຮ່ວມຊົມດ້ວຍຕົນເອງ. ທ່ານ ຈີມິງ ຜູ້ອຳນວຍການດົນຕີລາຍການເລື່ອງລາວຮ່າໂນ້ຍ ໜຶ່ງມື້ທີ່ເປັນຮ່າໂນ້ຍ ໄດ້ກ່າວວ່າ, ລາຍການສະແດງນີ້ໄດ້ລົງທຶນຢ່າງດີທາງດ້ານສຽງ, ພາບ ແລະ ນັກສະແດງຊັ້ນນຳຂອງຮ່າໂນ້ຍ. ຂ້າພະເຈົ້າຫວັງວ່າຜົນງານທີ່ສ້າງຂຶ້ນເພື່ອຮ່າໂນ້ຍ ໂດຍສະເພາະຈະສະທ້ອນອັດຕະລັກວັດທະນະທຳ ແລະ ນຳສະເໜີດົນຕີດັ້ງເດີມທີ່ປະສານກັບຄວາມທັນສະໄໝ. ໃນໂອກາດດຽວກັນ, ລະຄອນລູກຫຼານຂອງຮ່າໂນ້ຍ ຂອງໂຮງລະຄອນຮ່າໂນ້ຍ ກໍກຳລັງກຽມເປີດການສະແດງ. ຜົນງານນີ້ມີພື້ນພາບບົດຫຼັງໃນປີ 1946 ເມື່ອສົງຄາມຕ້ານການຮຸກຮານລະເບີດຂຶ້ນ, ໂດຍສະທ້ອນພາບນະຄອນຫຼວງທີ່ກ້າຫານ, ຄວາມຮັກຊາດ ແລະ ການເສຍສະຫຼະຂອງປະຊາຊົນ. ຈຸດໃໝ່ຂອງລະຄອນນີ້ແມ່ນການນຳເອົາເທັກໂນໂລຊີມາຊ່ວຍສ້າງສາກການຮົບຜ່ານຈໍ LED, ມີລົດຖັງຈິງ, ທະຫານຈິງ ແລະ ອຸປະກອນສົງຄາມທີ່ສົມຈິງ ເພື່ອໃຫ້ຜູ້ຊົມເຂົ້າເຖິງເນື້ອໃນໄດ້ໃກ້ຊິດກວ່າ. ໃນຂະນະທີ່ໂຮງລະຄອນຫຸ່ນກະບອກທັງລອງ ກໍກຳລັງຈັດທຳບົດລາຍການໃໝ່ໆກ່ຽວກັບຮ່າໂນ້ຍ. ການລົງທຶນພັດທະນາລາຍການສະແດງທີ່ມີເອກະລັກສະເພາະ ສະທ້ອນໃຫ້ເຫັນເຖິງທິດທາງໃໝ່ ຈາກການສ້າງລະຄອນສະແດງທົ່ວໄປ ໄປສູ່ການພັດທະນາການຜະລິດຜະລິດຕະພັນສິລະປະທີ່ເຊື່ອມໂຍງກັບການທ່ອງທ່ຽວວັດທະນະທຳ ເພື່ອຄ່ອຍໆສ້າງເອກະລັກ ຫຼື ຍີ່ຫໍ້ສິລະປະຂອງນະຄອນຫຼວງຮ່າໂນ້ຍ.